ຈິງເນາະ ເປັນຄົນມັກຮຽນມາແຕ່ນ້ອຍຢູ່ແລ້ວເນາະ ເພາະວ່າເປັນຄົນທີ່ພໍ່ແມ່ປູກຝັງຈິດສຳນຶກແຕ່ນ້ອຍ ບໍ່ມີໝູ່ ເພາະເຮົາທຸກອີ່ຫຼີ ແບບຍ່າງໄກໜ້າບ້ານເຂົາ ເຂົາກໍໄລ່ໝາໃສ່ຫັ້ນ ບໍ່ມີໃຜຢາກເອົາໃຫ້ລູກມາຫຼິ້ນນຳເນາະ. ຈຶ່ງວ່າເປັນຈຸດດີ ເພາະວ່າເມື່ອບໍ່ມີໝູ່ເຮົາເຫງົາ ເຫງົາແລ້ວກໍມີແຕ່ເອື້ອຍຮຽນນຳກັນ ກໍມີແຕ່ຮຽນ. ພໍ່ແມ່ກໍມີແຕ່ວ່າ ເຮົາທຸກແລ້ວ ພໍ່ແມ່ເປັນຊາວໄຮ່ຊາວນາ ຈະບໍ່ຢາກໃຫ້ລູກເປັນຄືພໍ່ແມ່. ຈຶ່ງວ່າເວລາກ່ອນນອນ ພໍ່ແມ່ຈະເວົ້າແຕ່ເລື່ອງອ້າຍທີ່ເປັນລູກລຸງທີ່ໄດ້ທຶນໄປເຢຍລະມັນເນາະ ແລະກັບມາແລະຊີວິດປ່ຽນ ຊ່ວຍເຫຼືອພໍ່ແມ່ໄດ້ເນາະ. ນັ້ນເປັນແຮງບັນດານໃຈ ເປັນໄອດອລແຕ່ນ້ອຍມາເລີຍ ຈຶ່ງວ່າມັກຮຽນມາແຕ່ນ້ອຍໆເນາະ ເພາະວ່າພໍ່ແມ່ປູກຝັງຈິດສຳນຶກ. ແຕ່ຕ້ອງຂອບໃຈຄວາມທຸກໃດ໋ ເພາະວ່າຄັນບໍ່ທຸກອີ່ຫຼີ ເຮົາຊິບໍ່ມີແຮງບັນດານໃຈເນາະ. ເພາະວ່າຄວາມຊື່ແລ້ວ ເຮົາຢາກໜີຈາກນະລົກຂຸມນັ້ນ ຈາກຄວາມທຸກເນາະ. ຈຶ່ງວ່າເຮົາມີແຮງບັນດານໃຈ ແລະເຮົາມີພູມຄຸ້ມກັນ. ຄົນທີ່ບໍ່ເຄີຍທຸກນີ້ບໍ່ຮູ້ເດ້ ຄືໄປເຮັດວຽກຢູ່ອາເມລິກາ ວຽກສ່ຳໜຶ່ງຝຣັ່ງເຂົາຖອຍຈາກ ແລ້ວເຮົານະ ຫຶ ແບບໜັກກວ່າເທີກໍເຈີມາແລ້ວຫັ້ນນະ ຍິ້ມໃສ່ເລີຍ. ດຳນາແຕ່ເຊົ້າຈຳຄ່ຳ ເຮົາກໍບຸກມາແລ້ວເນາະ ຕາກແດດຕາກຝົນ ສ່ຳນີ້ສະບາຍ. ຈຶ່ງວ່າໃຜມີຄວາມທຸກບໍ່ຕ້ອງໃຊ້ມັນເປັນຂໍ້ອ້າງເນາະ ໃຜມີພໍ່ແມ່ທຸກບໍ່ຕ້ອງໃຊ້ມັນເປັນຂໍ້ອ້າງ ແຕ່ໃຊ້ຕົວນັ້ນເປັນແຮງບັນດານໃຈເຮົາ ເປັນເຫດຜົນໃຫ້ເຮົາໄປຕໍ່. ເພາະສິ່ງທີ່ຄົນລວຍບໍ່ມີຄືເຮົາ ຄືພູມຄຸ້ມກັນເນາະ. ຄົນເຄີຍທຸກນີ້ເຂົາເອີ້ນວ່າໜັງໜາເນາະ ເຈີສ່ຳໜຶ່ງນີ້ ເຂົາເຈີໝັດບາດໜຶ່ງເຂົາລົງ ເຮົານີ້ ເຮົາເຄີຍເຈີໝັດໜັກມາແລ້ວເນາະ ສ່ຳນີ້ສະບາຍເນາະ ຍິ້ມໃສ່ເສີຍ. ຈານເຮັດວຽກຢູ່ອາເມລິກາ ຈົນຝຣັ່ງມາຂໍເຄັດລັບ ເຮັດໄດ້ຈັ່ງໃດ ມັນວ່າ. ແຕ່ກໍຕ້ອງຄຽງຄູ່ການປະຕິບັດທຳໄປນຳເນາະ. ຈານເປັນຄົນມັກນັ່ງສະມາທິ ແລ້ວກໍປ່ຽນເຊວໃນສະໝອງ ໄດ້ຮູ້ສຶກວ່າຊ່ວງຮຽນຢູ່ອາເມລິກາກໍເລີ່ມເປັນຄົນຫົວໄວຂຶ້ນເນາະ ເພາະວ່າເຮົານັ່ງສະມາທິຫຼາຍ ແລ້ວເຮົາໂຟກັສເປັນເນາະ. ຈຶ່ງວ່າເຮັດວຽກກໍທົນ ຮຽນກໍທົນ ຝຣັ່ງຈົນມາຂໍເຄັດລັບ ເຮົາກໍມີແຕ່ບອກວ່າທຳມະຄືຄຳຕອບ. ສອງມາກໍແມ່ນຕ້ອງໝັ່ນເຕືອນໃຈຕົວເອງສະເໝີເນາະ ວ່າເບິ່ງຕົວເອງສະເໝີວ່າເຮົາມາເຖິງຈຸດນີ້ໄດ້ຍ້ອນພໍ່ແມ່ຕັນຍູ ຕອນນີ້ສຸດຍອດເລີຍ. ຄືອາຈານເຄີຍເວົ້າໄປໃນຄລິບລົງເພຈເນາະ ເຄັດລັບຂອງຄວາມກ້າວໜ້າ ຫຼື ຄວາມສຳເລັດຄື ໜຶ່ງ ຢ່າລືມແທ້ໆ ພະອໍລະຫັນໃນບ້ານພໍ່ແມ່ເນາະ. ຖ້າທຸກຄົນມີພໍ່ແມ່ໝົດແຫຼະ ຖ້າເພິ່ນບໍ່ຢູ່ນຳເຮົາແລ້ວກໍບໍ່ເປັນຫຍັງ ຜູ້ລ້ຽງດູເຮົາກໍເປັນພໍ່ແມ່ຜູ້ທີສອງເນາະ. ແຕ່ວ່າຢ່າລືມຜູ້ທີ່ໃຫ້ປ້ອນເຂົ້າເຮົາ ຜູ້ທີ່ໃຫ້ໂອກາດເຮົາມາຢູ່ໃນໂລກນີ້ເນາະ. ຖ້າລືມຕົວນັ້ນແລ້ວຊີວິດຈະເລີຍຍາກເນາະ. ຕົວທີສອງກໍຄື ຢ່າລືມບຸນຄຸນຄົນທີ່ວ່າ ຢ່າລືມຄຸນຂອງຄວາມທຸກເນາະ. ເພາະວ່າຖ້າບໍ່ມີຄວາມທຸກ ເຮົາຈະບໍ່ມີໃຈຢາກອອກໄປຈາກຈຸດນັ້ນເນາະ. ຄວາມທຸກນີ້ ຖ້າເບິ່ງມັນເປັນ ເຮົາກໍປ່ຽນວິກິດເປັນໂອກາດໄດ້ ຖ້າເບິ່ງດ້ວຍປັນຍາເນາະ. ສຸດທ້າຍກໍຄືຢ່າລືມຄົນທີ່ມີບຸນຄຸນກັບເຮົາ. ຄືເພິ່ນວ່າແມ່ນບໍ່ ເວລາເຮົາລວຍ ໝູ່ພີ່ນ້ອງຮູ້ວ່າເຮົາແມ່ນໃຜ ໂອ້ຍ ລູກຂ້ອຍ ຫຼານຂ້ອຍ ຄືອາຈານເມືອບ້ານທຸກມື້ນີ້ ບ້ານເໜືອບ້ານໃຕ້ ເອົານັ້ນເອົານີ້ມາໃຫ້ກິນ ລູກຫຼານເພິ່ນໝົດ. ບາງຄົນໄລ່ແຕ່ໂຄດປູ່ໂຄດຍ່າ ປູ່ສັງກະສາ ຍ່າສັງກະສີມາໝົດ ຢາກໃຫ້ເປັນພີ່ນ້ອງ. ແຕ່ກີ້ຫັ້ນບໍ່ລົມເຈົ້າຈັກດີ້ເລີຍ ມາແລ້ວກໍມາຖາມເຮົາອີກ ບໍ່ຈື່ບໍ່ລຸງ ຜູ້ນັ້ນຜູ້ ເຮົາບໍ່ຈື່ກໍວ່າເຮົາຍິງອີກ ເອົາ ມຶງບໍ່ມາເຮືອນກູຈັກເທື່ອ ຊິຈື່ຈັ່ງໃດແຕ່ກີ້ເນາະ ເພາະໃນໃຈຫັ້ນນະ ເພາະວ່າແຕ່ກີ້ເຂົາບໍ່ມາອີ່ຫຼີເນາະ. ແລ້ວດຽວນີ້ເຮົາມາແຕ່ອາເມລິກາ ເຂົາຢາກໃຫ້ເປັນລູກຫຼານເຂົາ ເຂົາກໍນັບມາແຕ່ລຸ້ນພຸ້ນເນາະ. ຈຶ່ງວ່າເມື່ອເຈົ້າມີເນາະ ພີ່ນ້ອງ ຫຼື ໝູ່ຮູ້ວ່າເຈົ້າແມ່ນໃຜ ເພິ່ນສອນທຳມະໃຫ້ເຮົາໄດ໋. ແຕ່ເມື່ອເຈົ້າທຸກ ເຈົ້າຊິຮູ້ເນາະວ່າໃຜເປັນໝູ່ ຫຼື ພີ່ນ້ອງເຮົາແທ້. ເພາະສະນັ້ນ ນັ່ງຢູ່ນີ້ ຄັນເທື່ອບໍ່ເຄີຍມີມື້ທຸກຕົກອັບນີ້ ຖືວ່າຕົວະຕົວເອງແຫຼະເນາະ. ຕ້ອງມີ ອາດຈະຫຼາຍຫຼືໜ້ອຍ ແຕ່ວ່າເມື່ອມີວັນນັ້ນລະ ໃຫ້ຈື່ຄົນທີ່ຄຽງຂ້າງເຮົາ ຄົນທີ່ໃຫ້ເຮົາຢືມເງິນ ຄົນທີ່ໃຫ້ຊັບພອດເຮົາບໍ່ໄປໃສ ຜູ້ນັ້ນແຫຼະເປັນໝູ່ກັນລະຍານະມິດ ຫຼື ເປັນພີ່ນ້ອງທີ່ດີອີ່ຫຼີຊັ້ນເລີດເນາະ. ເມື່ອເຮົາມີມາແລ້ວ ຢ່າລືມເພິ່ນ. ຖ້າໃຜບໍ່ລືມບຸນຄຸນຄົນທີ່ວ່າຊ່ວຍເຫຼືອເຮົາຕອນທີ່ເຮົາບໍ່ມີຫຍັງຫັ້ນ ຈະເລີນເນາະ ຈະເລີນອີ່ຫຼີ ບໍ່ວ່າ ບໍ່ຖ້າຊາດໜ້າ ແລະ ຖ້າຊາດນີ້. ນີ້ຄືທຳປະຈຳໃຈທີ່ອາຈານເກັບມາຕະຫຼອດ ຄືອາຈານເປັນຄົນກະຕັນຍູເນາະ. ພໍ່ແມ່ຈາກທີ່ວ່າທຸກອີ່ຫຼີ ດຽວນີ້ສ້າງເຮືອນໃຫ້ຕາມພະລາຊະວັງ ລົດຫຼາຍຄັນເນາະ ເງິນເດືອນ ເງິນຄ້ຽວໝາກເດືອນລະ 20 ປາຍລ້ານເນາະ ໃຫ້ມາແຕ່ດົນແລ້ວ. ກໍຈຶ່ງວ່າເຮົາໃຫ້ຈຸດນັ້ນ ເພາະວ່າຢາກໃຫ້ແມ່ສະບາຍເນາະ. ແມ່ຫັ້ນບໍ່ຢາກເອົາດອກ ເພິ່ນກໍເອົາໃຫ້ ເພິ່ນກໍເກັບໃສ່ທະນາຄານໄວ້ ໃສ່ໄວ້ ເພິ່ນກໍບໍ່ໃຊ້ແລ້ວ ຜູ້ເຖົ້າເນາະ. ແຕ່ວ່າເຮົາກໍໃຫ້ເພາະຄວາມສະບາຍໃຈຂອງເຮົາເນາະ. ນັ້ນຄິດວ່າເຮົາເຮັດໜ້າທີ່ລູກເນາະ ບໍ່ເວົ້າໃສ່ຈຳນວນເນາະ ເຮົາມີໜ້ອຍກໍໃຫ້ໜ້ອຍຕາມແຮງເຮົາ. ຜູ້ເປັນພໍ່ແມ່ຫັ້ນໃຫ້ສ່ຳ 50 ພັນ ເພິ່ນກໍດີໃຈໄດ໋ ຄັນລູກມີໜ້ອຍນະ. ຫຼືບໍ່ມີເງິນແທ້ໆ ກໍມາຊ່ວຍແຮງງານ ແບບເຮັດວຽກອັນນັ້ນອັນນີ້ຊ່ວຍເພິ່ນ ກໍເປັນບາລະມີແລ້ວເນາະ ບໍ່ຈຳເປັນຕ້ອງໃຊ້ເງິນສະເໝີໄປເນາະ. ຄືອາຈານຜູ້ຢູ່ນຳພໍ່ແມ່ເປັນເອື້ອຍເນາະ ເບິ່ງພໍ່ແມ່ຫັ້ນ ເຮັດໄດ້ບຸນກວ່າອາຈານນັ້ນເອງ ເພາະວ່າເພິ່ນຊ່ວຍພໍ່ແມ່ມາຕະຫຼອດເນາະ. ອາຈານນີ້ມີແຕ່ແຮງເງິນຊື່ໆ ແຕ່ເຮົາບໍ່ໄດ້ຊ່ວຍຢ່າງອື່ນ ເພາະບໍ່ຄ່ອຍມີເວລາເນາະ. ເຖິງວ່າໄປຢູ່ອາເມລິກາ ອາຈານກໍຍາດເວລາມາໄດ໋ ປີລະສອງເທື່ອໄດ໋ 10 ປາຍປີມາແລ້ວ. ຊ່ວງບໍ່ໄດ້ມາແທ້ກໍຊ່ວງໂຄວິດເນາະ. ບາງຄົນວ່າ ອ້າວ ເຈົ້າມາອີ່ສັງ ແບບໂງ່ຕິບໍ ເງິນຄ່າຍົນເທື່ອລະ 50-60 ລ້ານ. ແຕ່ເຮົາຄິດວ່າເງິນເຮົາຫາໃໝ່ໄດ້ ແຕ່ເວລາຢູ່ກັບພໍ່ແມ່ເຮົາຫາໃໝ່ບໍ່ໄດ້. ຄັນເພິ່ນໄປແລ້ວເນາະ ເຮົາຊິມາ ບໍ່ຢາກມານັ່ງເສຍໃຈເນາະ ວ່າ ໂອ້ ຊ່ວງເຮົາມີໂອກາດ ເຮົາກຸມແຕ່ແລ່ນນຳເງິນນຳວັດຖຸເນາະ ລືມເພິ່ນ. ເພາະສະນັ້ນຂໍຝາກເນາະ ເປັນໂຕທ້າຍກໍຄືຄວາມກະຕັນຍູເນາະ ບໍ່ວ່າກະຕັນຍູກັບພໍ່ແມ່ ພະອໍລະຫັນໃນເຮືອນ ຫຼືກະຕັນຍູກັບຄວາມທຸກ ຢ່າລືມແທ້ໆ. ເຫັນບໍ່? ຄົນລວຍນີ້ມັກລືມຕົວເອງ ຄົນທຸກບໍ່ເຄີຍລືມໃດ໋. ຄືອາຈານທຸກມື້ນີ້ ໝູ່ຢູ່ອາເມລິກາ ໝູ່ເຂົາສົ່ງວຽກໄປໂຕທຸກໆ ເຂົາບໍ່ເຮັດ ເຂົາວ່າ ມຶງບໍ່ຢ້ານບໍ? ມັນທຸກ. ເຮົາວ່າ ທຸກບໍ່ຢ້ານ ຢ້ານແຕ່ລວຍ ຢ້ານວາງໂຕບໍ່ຖືກ. ອີ່ຫຼີ ຢ້ານແຕ່ລວຍທຸກມື້ນີ້ ເພາະຄົນທີ່ລືມໂຕພວກລວຍທັງນັ້ນ. ເອົາແມ່ ຖືກເລກມາ 10 ຕື້ນີ້ ບາງຄົນລືມໂຕເດ້. ຄືຫຼານອາຈານຖືກເລກຊ່ວງຮຽນຢູ່ວິທະຍາໄລເນາະ ຖືກຕອນນັ້ນກໍປະມານ 400 ປາຍລ້ານ. ໂອ້ ລືມໂຕໝົດ ຕັດໝູ່ຕັດຄູ່ ອາຈານນີ້ເພິ່ນກໍຕັດເລີຍ ໂທໄປບໍ່ຮັບສາຍ ຢ້ານແຕ່ເຮົາຢືມເງິນ. ໂຮງຮຽນກໍບໍ່ຈົບ ອອກ ລວຍກະທັນຫັນ ວາງໂຕບໍ່ຖືກ. ເມື່ອ 2 ເດືອນກ່ອນນີ້ ກັບເມືອບ້ານ ໄປເຫັນເພິ່ນຂີ່ລົດສາມລໍ້ຢູ່ ວ່າຈະໄດ້ເສຍ ທຸກມື້ນີ້ເປັນຈັ່ງໃດ? ເພິ່ນກະມົ້ມໜ້າຢູ່ເນາະ ເພາະຕອນນັ້ນແບບເພິ່ນບອກເລີຍວ່າບໍ່ຕ້ອງມາໃກ້ເພິ່ນ ຜູ້ໃດຢ້ານແຕ່ເຮົາຢືມເງິນ. ແຕ່ບໍ່ແມ່ນເວົ້າດູຖູກດູໝິ່ນເພິ່ນເນາະ ເພິ່ນກະສອນທຳມະໃຫ້ເຮົາວ່າ ເມື່ອຄົນທີ່ລວຍກະທັນຫັນ ເມື່ອມີວັດຖຸແຕ່ຂາດປັນຍານີ້ ມັນຢູ່ບໍ່ດົນເດ້. ບໍ່ວ່າຈະເປັນເງິນ ພໍ່ແມ່ຊິມີເງິນໃຫ້ ເຫັນບໍ່ ສັງເກດບາງຄົນເນາະ ພໍ່ແມ່ມີສົມບັດໃຫ້ຫຼາຍຮ້ອຍລ້ານແມ່ນບໍ່ ມີເຮືອນມີຊານ ບໍ່ພໍເທົ່າໃດໄປໝົດເລີຍ. ເພາະເງິນມັນຈະບໍ່ຢູ່ກັບຄົນທີ່ບໍ່ມີປັນຍາເນາະ. ຈຶ່ງວ່າປັນຍາຕ້ອງຄຽງຄູ່ກັບວັດຖຸເນາະ. ແລ້ວກະໂຕຝາກທ້າຍເນາະ ກະຄວາມກະຕັນຍູກັບພໍ່ແມ່ເນາະ ສອງມາກະຄວາມທຸກ ຢ່າລືມແຕ່ຄວາມທຸກເນາະ ສາມ ຄວາມກະຕັນຍູກັບຄົນທີ່ວ່າໃຫ້ໂອກາດເຮົາຕອນທີ່ເຮົາບໍ່ມີຫຍັງເນາະ. ກະເທົ່ານັ້ນເນາະ ກະບໍ່ຮູ້ວ່າມີເວລາຕໍ່ຄຳຖາມບໍ່ຂະນ້ອຍ.